ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ມາພົບພໍ້ກັນອີກແລ້ວພີ່ນ້ອງ ກັບຄລິບປັ້ນມັນກຸ້ງເດີຈ້າເດີ. ມື້ນີ້ກໍທຳງານຕໍ່ໄປຈ້າ ຊີວິດກໍໄດ້ ພີ່ນ້ອງເອີຍ ເຮົາມາທຳງານທຳການເນາະພີ່ນ້ອງເນາະ. ເອົາ ມື້ນີ້ກໍມາປັ້ນມັນກຸ້ງກັບໝູ່ເດີພີ່ນ້ອງເນາະ. ລ້າງນ້ຳອັນແຊ່ມັນກຸ້ງລຽບຮ້ອຍ ແລ້ວກໍມາຊາວ ຊາວໃສ່ຕະກ້າພີ່ນ້ອງເອີຍ. ກໍມີແຕ່ອັນໂຕງາມໆ ຂາວໆ ກຸ້ງກໍໄດ້ພີ່ນ້ອງເອີຍ. ປັ້ນມັນກຸ້ງ ມີແຕ່ໂຕງາມໆ ອີ່ຫຼີເດ້ພີ່ນ້ອງເອີຍ. ໃສ່ຕະກ້າຂາວຈຸ້ນພູດ ລ້າງນ້ຳສະອາດສະອາດພີ່ນ້ອງເອີຍ. ເບິ່ງໂຕໃດກໍໄດ້ ມີແຕ່ໂຕຂາວຈຸ້ນພູດ. ລ້າງເສັດລຽບຮ້ອຍແລ້ວ ເຮົາກໍມາຕຽມອັນກະລະມັງ ແລ້ວກໍເອົາເຄື່ອງໃສ່ປຸງເນາະພີ່ນ້ອງເນາະ. ມີໄຂ່ເດີ ມີໄຂ່ ມີເຄື່ອງປຸງ ມີອັນຊອດ ມີຫຍັງລຽບຮ້ອຍຢ່າງດີເດ້ພີ່ນ້ອງເອີຍ. ມັນກຸ້ງຮ້ານນີ້ນະແຊບໆ ຄົນປັ້ນກະເປັນຕາແຊບ ຕາແຊບ. ບໍ່ແມ່ນເດີພີ່ນ້ອງເດີ ແຊວກັນຫຼິ້ນ ເວົ້າຫຍອກກັນຫຼິ້ນນະ. ເອົາ ຫຼັງຈາກທີ່ເອົາໄຂ່ໃສ່ເສັດແລ້ວກະຊິຕຽມອັນ ໃສ່ອັນເຄື່ອງປອກເຄື່ອງປຸງແດ່ເນາະພີ່ນ້ອງເນາະ. ອາຫານການກິນກະບໍ່ໄດ້ຍາກ ເອົາມາຊິມເດີພີ່ນ້ອງເດີ. ມັນກຸ້ງກໍໄດ້ແຊບໆ ຮ້ານນີ້ ຄົນປັ້ນມັນກຸ້ງນະພີ່ນ້ອງເອີຍ. ກະແຊບໆເນາະ. ແຊວກັນໄປເນາະພີ່ນ້ອງ ເວົ້າຫົວໂນ້ມມ່ວນກັນໄປເລື້ອຍໆເນາະ. ເພິ່ນກໍໃສ່ຊອດລົງໄປຕາມປົກກະຕິຂອງເພິ່ນນີ້ແຫຼະ ຕາມສູດຂອງເພິ່ນສະໄປພີ່ນ້ອງເອີຍ. ສູດຂອງເພິ່ນເອງ ເພິ່ນເປັນຄົນອັນຈັດແກະ ຈັດແຈງແປງ ຈັດເອງຂອງເພິ່ນເອງ ສູດເອງ ຕາມລະບົບລະບຽບຂອງເພິ່ນຫັ້ນລະ. ອັນໃດເພິ່ນເຮັດມາກໍລະແຊບ. ເອົາ ຄົນໆໆ ພີ່ນ້ອງ ບີບ ບີບຕໍ່ໄປ. ນີ້ ໃຫ້ມັນໝູມັນແຕກລຽບຮ້ອຍ ແລ້ວກໍໃຫ້ເຄື່ອງປຸງມັນເຂົ້າກັນລຽບຮ້ອຍເນາະພີ່ນ້ອງເນາະ ເພື່ອຊິໄດ້ອັນເອົາກຸ້ງມາໃສ່ ມັນຈັ່ງຊິອັນເຂົ້າເນື້ອເຂົ້າໜັງກັນ. ນີ້ ຫຼັງຈາກທີ່ຄົນເສັດລຽບຮ້ອຍແລ້ວກະຊອດເສີດຫຍັງລຽບຮ້ອຍແລ້ວກະເອົາກຸ້ງມາເທໃສ່ພີ່ນ້ອງເອີຍ. ກຸ້ງທີ່ເຮົາລ້າງນ້ຳເສັດໃຫ້ມັນສະເດັດ ນ້ຳມັນແຫ້ງຄັກໆ ແລ້ວຈັ່ງເອົາມາເທໃສ່ອັນກະລະມັງທີ່ເຮົາຕີເຄື່ອງປຸງໄວ້ລຽບຮ້ອຍນີ້ລະພີ່ນ້ອງເອີຍ. ຝາກພີ່ນ້ອງກົດຕິດຕາມອີກເດີພີ່ນ້ອງເດີ. ອັນນີ້ຢູ່ຊ່ອງຢູທູບກໍໄດ້ເດີ ຄຳມ່ວນພາແຊບນະພີ່ນ້ອງ. ຍັງບໍ່ແລ້ວເດີພີ່ນ້ອງເອີຍ ຍັງໃສ່ແປ້ງຕໍ່ໄດ້. ຍັງມີແປ້ງອີກ. ຫຼັງຈາກນັ້ນກໍເອົາຖ້ວຍມາກອງໃສ່ພີ່ນ້ອງເອີຍ. ເຢັນນ້ຳອອກຈັກໜ້ອຍ ເວລາປັ້ນມັນຈັ່ງ ນ້ຳມັນຈະບໍ່ ເວລາໄປທອດຈັ່ງ ນ້ຳມັນຈັ່ງບໍ່ແຕກພີ່ນ້ອງເອີຍ. ບໍ່ໄດ້ຖ່າຍຕອນທອດໃຫ້ພີ່ນ້ອງເບິ່ງນະພີ່ນ້ອງເນາະ. ເອົາ ອັນນີ້ຕອນເອົາປຸງກ່ອນ ແລ້ວກໍຕອນປັ້ນນີ້ລະພີ່ນ້ອງເອີຍ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ຄອມເມັນພູດຄຸຍກັນໄດ້ເດີພີ່ນ້ອງເດີ. ຄຳມ່ວນພາແຊບ ຄົນລາວບ້ານດຽວກັນນະພີ່ນ້ອງເນາະ. ຄົນປັ້ນນີ້ແຕ່ວ່າເປັນຄົນອັນໄທເດີພີ່ນ້ອງເດີ ເຮັດງານນຳກັນ ໝູ່ກັນນີ້ແຫຼະພີ່ນ້ອງເອີຍ. ມີຫຼາຍອັນກຸ່ມຫຼາຍເກເຮັດນຳກັນ. ເອົາ ລຽບຮ້ອຍແລ້ວພີ່ນ້ອງເອີຍ ນີ້ນະ ເສັດລຽບຮ້ອຍແລ້ວ ປັ້ນມັນກຸ້ງ. ຄລິບມື້ນີ້ກໍໄດ້ເອົາລ່ຳລາພີ່ນ້ອງໄປ ຄລິບໜ້າຈັ່ງມາພົບພໍ້ກັນໃໝ່ເດີ ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ສະຫວັດດີເດີຈ້າເດີ ບາຍບາຍ ເຈີກັນໃໝ່ຄລິບ.